ອ້າວ ນັກຂົນພ້າມືອາຊີບນີ້ ຄັນບໍ່ແມ່ນມືອາຊີບນີ້ຂົນບໍ່ໄດ້ແບບນີ້ເພິ່ນວ່າ. ດວງເທົ່າໃດເຈົ້າພົນ? ດວງເທົ່າໃດ? 5000. ດວງ 5000 ນ້ອຍໃຫຍ່ຄືກັນໝົດບໍ່? ນ້ອຍໃຫຍ່ຄືກັນ. ນ້ອຍໃຫຍ່ກໍ 5000 ໝົດ. ໂອ້ ກໍຈຸໃຫຍ່ແລ້ວມັນໄດ້ປຽບເວົ້າ. ຂົນແລ້ວແລ້ວລະໄປໂກນໜວດກໍໄດ້ເນາະ. ອັນນີ້ບໍ່ທົດລອງອັນນີ້ ຄົນລະລອງອັນນີ້ບໍ່ ລອດນີ້ບໍ່? ກອງກິນເນາະ. ພຸ້ນ ໄວ້ຫຼັງນັ້ນເນາະ. ກອງໃຜກອງມັນ. ເບິດຈັກກອງແລ້ວດຽວນີ້? ນີ້ ປູກເປັນຫຼັງ. ຝົນຊິຕົກຮຳແລ້ວໄດ໋ນີ້ ມັນຊິບໍ່ແລ້ວໄດ໋ ຝົນມີດເຈົ້ານີ້. ໄປກິນເຂົ້າມື້ກີ້ນີ້ ກິນໄດ້ ແລ້ວ. ເອົາລອງເບິ່ງດູ ເຂົ້າສ່ຳໃດ? ໂອ້ ອັນນີ້ລະຖືວ່າໄດ້ແລ້ວສ່ຳນີ້ເນາະ. ຍັງ ຍັງບໍ່ລຶບແຂ້ວຕັກແຕນນີ້. ອໍ ໃສ່ກອງພີ້ລະຫວາ? ໂອ້ ຈົນລຶບແຂ້ວຕັກແຕນນີ້ລະໄດ້ເນາະ. ແນວນີ້ເລີຍ. ໂອ້ ເຮັດແບບນີ້ເນາະ. ອໍ ເນາະ. ເລີຍມັນບໍ່ລຶບ. ຄັນບໍ່ແມ່ນມືອາຊີບເຮັດບໍ່ໄດ້ເດີແບບນີ້ເດີ. ເອົາຈົນລຶບແຂ້ວຕັກແຕນພຸ້ນ ແລ້ວມາຕັດຫຼອດເບິ່ງ. ໂອ້ ດຽວເພິ່ນເອົາໄປຫຍັງຫຼອດນີ້ເນາະ. ກໍຂໍໃຫ້ລັບ ໃຫ້ມັນ ໂອ້ ພິລຶກອີ່ຫຼີອາຊີບນີ້. ຂໍໃຫ້ລັບ ລົງທຶນຫີນກ້ອນດຽວນີ້ກິນມື້ລະເປັນລ້ານພຸ້ນນີ້ເນາະ. ຫີນກ້ອນດຽວນີ້ ມີດພ້າດວງໜຶ່ງລະ 5000 ກີບ ເພິ່ນເລາະຝົນ ໂອ້ ຈົນຂີ້ຄ້ານຝົນ. ໂອ້.